ເບິ່ງສວນຜັກເຂົາໜ້ອຍ ມັນຊິແຈບເບິ່ງຍອດ ເກັບຫຼາຍເທື່ອເດ້ຜັກຊີນີ້ ຫອມປ້ອມເທື່ອເກັບ ເກັບແລ້ວຫອມປ້ອມ ແລ້ວກໍຫອມຊີ ຜັກສະຫຼັດນີ້ຫາຄົບອົງ ເອົາມາເຖິງເຮືອນນ້ອງຮັກ ເພິ່ນແບ່ງໃຫ້. ນີ້ເດ້ ບັກພິກຫັ້ນຕາຍຮອບໜຶ່ງແລ້ວ ຍັງເຫຼືອເທົ່າໃດນີ້ ຊິເອົາໄປປຸກອີກ. ປູກຫົວສີໄຄຫຼາຍຢູ່ເດີ ຫົວສີໄຄໄດ້ 30 ໜໍ່ 3 ດອນ 3 ຫົວ 3 ແດນ 99 ຫໍ່ບວກພາສີ ບໍ່ໄດ້ ຕ້ອງປູກກິນນະ ຕາຍມັບແທ້ ບໍ່ປູກກິນນະ ເສດຖະກິດນີ້ ເຮົາມະນຸດເງິນເດືອນເດ້ ບໍ່ແມ່ນມະນຸດຊົ່ວໂມງເດ້. ແຖວນີ້ເອົາອອກໝົດແລ້ວ ຊິປູກດອກໄມ້ລະ. ມື້ນີ້ເດ້ ເຮັດວຽກແຮງໜັກເລີຍ ກິດຈະກຳປະຈຳວັນນະ ວິຖີຊີວິດລຸງເດດລາວຕ່າງແດນ ຊອກເລື່ອງຕື່ນມາ ເຫັນບໍ່ clean up ທາງນອກໝົດເລີຍ ເຫັນບໍ່ນີ້ ຈັກນີ້ໃສ່ສີແຕ່ເຊົ້າພຸ້ນແຫຼະ 3 ຊົ່ວໂມງແລ້ວນີ້ ຫາກບໍ່ສົນດອກ ຊົ່ວໂມງໜຶ່ງເນາະ ພັກແລ້ວ ບໍ່ໄດ້ເລື່ອງເດ້ ບໍ່ໄດ້ນັ້ນ 3010 PSI ເພິ່ນໄດ້ແຮງເດ້ ໃຊ້ດີເດີ ບໍ່ແມ່ນໂຄສະນາເດີ ຢາມາຮານີ້ໃຊ້ດີ ໃຊ້ດີ ໃຊ້ດີ. ອັນນີ້ຫຼອດເດ້ ເຫັນບໍ່ ພຸ້ນເທິງໆ ແລ້ວ ມັນມີເດ້ ອັນນີ້ຫຼອດໄດ້ງາມເດ້ ຕະກີ້ເປື້ອນຂະໜາດເລີຍ. ກ້ອງນີ້ ຕົ້ນໄມ້ ດອກໄມ້ໃຫຍ່ໆ ເອົາອອກມາລະ ມາປູກຕົ້ນອັນນີ້ ເຮັດໃໝ່. ຕົ້ນນີ້ມັນງາມເດ້ ຕົ້ນນີ້ ໂອ້ຍ ຍັງວ່າເປັນຫວັດສອງສາມມື້ ໄປຊ່ອຍວຽກວັດກໍເປັນຫວັດ ເຮັດວຽກກໍຢູ່ໄກໝູ່ ກືດໆ ປານເດັກນ້ອຍ ໂອ້ຍ ອຸກ ຄົນນ້ອຍອຸກເດີ ຍາມນີ້ນະ. ແຕ່ກີ້ໃບໄມ້ຫຼົ່ນ ຄິດວ່າຊິບໍ່ເປັນຫວັດ ດຽວນີ້ອາເລີຈີແຮງຂະໜາດ. ດຽວນີ້ຖ່າຍໃຫ້ເບິ່ງນະ ພິກອັບນີ້ ສະພາບຂອງເຮືອນ ແຕ່ກ່ອນບໍ່ມີໃບໄມ້ເດ້ ບັດນີ້ເດືອນນີ້ເຈົ້າເຫັນບໍ່ນີ້ ເພິ່ນນະ ດອກໄມ້ຂ້ອຍຂຶ້ນນະ ດອກໄມ້ບໍ່ໄດ້ຫາ ບາດມັນເປັນດອກເດີ ຂ້ອຍຊິໃຫ້ເຈົ້າເບິ່ງ ພວກເຈົ້າເບິ່ງເດີ ລູກຫຼານເບິ່ງ. ຂ້ອຍຊິເຮັດຄລິບນັ້ນດອກ ທີ່ທາງອອກ ທາງພີ້ກໍດອກໄມ້ບັກຫຼາຍ. ຂ້ອຍຊິ ບັດມັນດອກ ຂ້ອຍຊິຖ່າຍ ຂ້ອຍອົດບໍ່ໄດ້ ມື້ນີ້ຂ້ອຍເລີຍ ມີຫຼານວ່າ ຫ້ວຍ ລຸງເຈົ້າບໍ່ໄດ້ປູກຫຍັງບໍ່ປີນີ້ ວ່າຊັ້ນ. ເຮົາວ່າປູກແລ້ວມັນຊິຕາຍມັບພຸ້ນນະ ແດດ 80 ພຸ້ນ 70-80 ພຸ້ນ. ອັນນີ້ທາງຍ່າງ ກວາງຫັ້ນຈັກມັນໄປໃສເດີ ເຫັນດົນໆຢູ່ ເຮົາບໍ່ໄດ້ເອົາອອກ ເພາະຄິດວ່າບໍ່ມີໃຜສົນໃຈ. ສົງໄສລູກມັນຕາຍແລ້ວໂຕໜຶ່ງແລ້ວນະ ເບິ່ງນີ້ ລູກກວາງເຈັດໂຕເຫັນຫົກ ມັນມາຢູ່ ມັນມາ ໄດ້ຍິນເດັກນ້ອຍລູກຫຼານວ່າ ມັນມາ ເຂົານອນເດິກເດ້ພວກນີ້ ເຂົາເຮັດໂຮມເວີກໂຮມບາກ. ສ່ວນຕົວຂ້ານ້ອຍ 8 ໂມງເຄິ່ງຂ້ານ້ອຍລົງແລ້ວ ບໍ່ໄດ້ເອົາເລື່ອງເລີຍ ກິນຢາອາເລີຈີເຂົ້າແລ້ວກໍຫຼັບແລ້ວລູກດຽວແລ້ວ. ນ້ຳມັນໝົດຈັກໜ້ອຍ ຈັກໜ້ອຍ. ນີ້ເປັນມື້ວັນຈັນນີ້ ເຮັດນີ້ ນີ້ແຫຼະກິດຈະກຳລາວ ລຸງເດດລາວຕ່າງແດນນະ ບໍ່ມີເລື່ອງຫຍັງກໍຊອກເລື່ອງແຫຼະນີ້ ເຫັນນະ ຄລີນບ້ານຄລີນເຮືອນນະ ທັງນອກທັງໃນ ງາມຢູ່ ເບິ່ງແລ້ວກໍມີຂໍ້ສະດວກ ມີຂໍ້ສະດວກຢູ່ ຂໍ້ສະດວກ ນ້ຳຢູ່ນີ້ເດ້ນີ້ ນ້ຳບໍ່ໄດ້ຍາກເດ້ ນ້ຳນີ້ ເອົາປານໃດນີ້ນ້ຳ ນີ້ ບ່ອນນັ່ງ ເວລາເຫງົາ ເວລາຫຍັງມານັ່ງກິນເບຍຢູ່ນີ້. ອັນນັ້ນພື້ນນະ ຍາມໜາວ ຮີດຫຼາຍກໍບໍ່ໄຫວເດ້ ມັນກ້ອງເດັກເດ້. ມັນມີນົກມາເຮັດຢູ່ນີ້ ມາຕະຫຼອດ ມັນມາໄດ້ລູກໄດ້ເຕົ້າແຖວນີ້ ນີ້ ເຕັມອະຍະຢູ່ນີ້ ນົກງາມໆເດ້ ນົກສີແດງກໍມີເດ້. ເຮົາບໍ່ໄດ້ຖ່າຍໃຫ້ເບິ່ງຈັກເທື່ອ ແນວບ້ານເຮົາມັນກໍຫຼາຍເດ້ນົກ ກໍເລີຍບໍ່ຢາກຖ່າຍ. ອັນນີ້ທາງອອກ ນີ້ເດ້ທາງອອກ ເທົ່າມາເດ້ ນີ້ທາງອອກນີ້ ທາງໃນນີ້ ຫັ້ນເດ້ ກໍເທົ່າກັບນັ່ງກິນກາເຟຢູ່ແຖວນັ້ນນະ ທີວອກທີວີ ແລ້ວກໍມີເກມໄດ້ຢູ່ນະ ເຊັງມາກໍຫຼິ້ນເກມ ບໍ່ໄດ້ສົນລະ ຊີວິດລຸງເດດມັນແບບຊີ້ລະທ່ານ. ເອົາສ່ຳນີ້ລະ ບັດແລ້ວຊິອັບເດດບັດຜັກສະຫຼັດງາມຊະກ່ອນ. ດຽວນີ້ຊົງແລ້ວ ຄັນໄດ້ຂຶ້ນໄປນິວຢອກນີ້ ຄັນໄປອາທິດໜຶ່ງມານີ້ ຢ້ານຕາຍມັບໝົດລະຜັກ ເສຍດາຍຢູ່ ປູກບັກພິກມັນຊິຕາຍກ່ອນ ຜັກເຂົ້າຖອກເຂົ້າທອງ. ຜັກສະຫຼັດນີ້ຊິເກັບກິນກ່ອນ ຂຶ້ນເມືອນີ້ ຊິເອົາມາຕ້ອນພີ່ຕ້ອນນ້ອງກັບຜັກຊີນີ້ ກິນບໍ່ໄດ້ສອງຜົວເມຍ ລູກເຂົາບໍ່ກິນໄດ້ ລູກຊາຍຫຼານເຂົາກິນແຕ່ເຝີກັບເຂົ້າປຽກໄດ້ ເຂົ້າປຸ້ນ. ເອົາ ກ່ອນອື່ນກໍສະບາຍດີ FC ທຸກທ່ານ ລືມຮອດສະບາຍດີ ອໍ ເປັນຫວັດແຮງທ່ານ ຂໍໂທດ ຄືນີ້ ໝາກກະທັນເອົາມາປູກ ຈັກຊິລອດຫຼືບໍ່ ຕາຍ ໝາກກະທັນດີເດ້ນະ ມາແຕ່ອາການຊໍເດ້ ໝາກກະທັນບໍ່ມີໃນ ເລີຍປູກໄປຊະແຫຼະ ບໍ່ສົນ ບໍ່ມີດິນນະ. ໝາກເຜັດກໍຍັງປູກຊະນີ້ ຢາກຄືນກໍຄືນ ບໍ່ຢາກຄືນແລ້ວກໍແລ້ວມັນແຫຼະ. ຕອນແລງມາເດັກນ້ອຍເຂົາມາເຕະບານນະ ລູກຫຼານນະ ມຸ່ນໝົດເລື່ອງເທື່ອກໍໄດ້ ຕົ້ນໝາກພິກປູກບໍ່ລອດ. ໂອເຄ ເອົາສ່ຳນີ້ນະ ມາຝາກ FC ທຸກໆຄົນ ລູກຫຼານທີ່ຖາມມາ. ສະພາບການຈັ່ງຊີ້ແຫຼະ ມື້ວານ ມື້ຊືນບໍ ມື້ອາທິດກໍໄປວັດລາວພຸ້ນເດ້ ວານໄປຊ່ອຍວັດຊ່ອຍຫຍັງ ເຂົາຖ່າຍຮູບຫົນທາງໄປເບິ່ງເດີ. ໂອ້ຍ ຢ້ານວ່າຊິຜິດ ເວົ້າບໍ່ຢາກຄັກນະ ເລີຍບໍ່ກ້າອອກ ລຶບຖິ້ມລະ ລຶບຖິ້ມລະ ມີແຕ່ເອົາໂຕວັດຫັ້ນ ເພິ່ນຊິສ້າງພະ. ອັນນີ້ເອົາວິຖີຊີວິດມື້ນີ້ ມື້ວັນຈັນ ອາດຊິລົງຢູ່ດອກ ຕອນແລງບໍ່ມີຄລິບລົງ ບໍ່ມີຄົນເບິ່ງນະ ລົງບັກຫຼາຍກໍຍັງວິວບໍ່ຂຶ້ນ ຈັກເປັນແນວໃດ. ຈັກເຮັດຜິດຫຼືຖືກ ເຮັດ ຫາກເຮັດໄປເລື້ອຍໆ ຂຶ້ນບໍ່ຂຶ້ນກໍຢ່າລະ ເຮັດໄປ ມັກເດ້ ມັກເຮັດເດ້ ບໍ່ໄດ້ສົນເດ້. ນີ້ດອກໄມ້ມາໄດ້ນີ້ນະແຖວນີ້. ໂອເຄ ເອົາສ່ຳນີ້ລະ ມາຝາກມາຕ້ອນ ຂໍຈົບຄລິບໄວ້ພຽງເທົ່ານີ້. ຜູ້ໃດໆເຂົ້າມາ FC ທຸກຄົນທີ່ຕິດຕາມ 1000 ກວ່າຄົນ ຂໍໃຫ້ຢູ່ດີມີແຮງ ສູ້ຊີວິດ ບໍ່ຕ້ອງຄິດຫຍັງຫຼາຍ. ຄັນລົ້ມແລ້ວກໍລຸກ ບໍ່ຕ້ອງສົນ ຄົນເກີດມາຕົ້ນທຶນຕ່າງກັນ. ໂອເຄ ສະນັ້ນການສູ້ໆກໍຕ່າງກັນ ນິໄສກໍຕ່າງກັນ ບໍ່ວ່າກັນ. ອັນຄົນເວົ້າຂັບສິນນິນທາ ບໍ່ຕ້ອງສົນເຂົາດອກ. ເຮົາເຮັດດີປານໃດ ຄັນເຂົາບໍ່ມັກ ເຮົາບໍ່ດີຄືເກົ່າຫັ້ນນະ ແນງລະປະເຂົາໄປ ຈັກໜ້ອຍເຂົາກໍ ອັນນັ້ນອີ່ຫຍັງ ໄປສູ່ສະຫວັນແລ້ວກໍແລ້ວຫັ້ນນະ. ໂອເຄ ຂໍຈົບຄລິບໄວ້ພຽງເທົ່ານີ້ ຈັກໜ້ອຍເຮັດຕໍ່ອີກ ຍັງບໍ່ແລ້ວເທື່ອ. ບາຍ ຕິດຕາມຊ່ອງລຸງເດດລາວຕ່າງແດນແດ່ເດີ. ບາຍ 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 ຂອບໃຈທຸກທ່ານທີ່ເຂົ້າມາແວ່ເບິ່ງ.